ກິນຢູ່ແບບນີ້ແຫຼະພີ່ນ້ອງ ມາ ມາ ກິນເຂົ້າຢູ່ລົດເນາະ ປະສົບການໃໝ່. ອີກຢ່າງເຮົາກໍໂສດ ເຮົາບໍ່ໄດ້ແບບມີໃຜມາຄອງ ມີໃຜມາຫ່ວງຫັ້ນນະ ແລ້ວເຮົາກໍເລີຍໃຊ້ຊີວິດແບບນີ້ ດຽວມີໂອກາດ ແມ່ນ ມີໂອກາດບາງເທື່ອອະນາຄົດເນາະ ເຮົາອາດຊິໄດ້ມາຫຼິ້ນດຸ ຫຼືວ່າໃຫຍ່ມາຮຽນຢູ່ພີ້ນະ. ປັນກັນ ປັນກັນ. ດີໃຈຂະໜາດ. ເອົາໃໝ່ດູ. ຮາຍ ສະບາຍດີ FC ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງແມ່ຕີສະໃພ້ບ້ານສວນເນາະ. ມື້ນີ້ແມ່ຕີກະຊິໄດ້ອອກເດີນທາງເມືອຈາກນະຄອນຫຼວງວຽງຈັນ ກັບໄປສູ່ສະຫວັນນະເຂດເນາະພີ່ນ້ອງ. ເມືອລະເດີບາດນີ້ ເມືອຢູ່ລະ ບໍ່ມີເງິນລະ ພາກັນກິນຕົ້ມໝີ່ລະມື້ແລງນີ້. ເມື່ອຄືນນີ້ກໍຍັງພາກັນກິນເຂົ້າ ຕົ້ມໝີ່ຢູ່ແຄມທາງເນາະ ເພາະວ່າເບິດເງິນແລ້ວຈ້າ ໝົດງົບແລ້ວ ບໍ່ມີສະປອນເຊີຕໍ່ອີກ. ເຮົາມານີ້ຫຼາຍຄົນອາດຊິຄິດວ່າເຮົາມີເງິນເນາະ ແຕ່ທີ່ຈິງແລ້ວເຮົາບໍ່ມີ ເຮົາມີສະປອນເຊີຈ່າຍເນາະ ແລ້ວກໍຫານກັນແດ່ກໍສ່ວນເລັກນ້ອຍເນາະ ຖ້າວ່າອອກເອງແບບເຕັມທີ່ກໍຄືຊິບໍ່ໄດ້ມາເນາະ. ເຮົາ ແມ່ນ ສະປອນເຊີກໍຊ່ວຍຢູ່. ເຮົາກຳລັງຊິໄປຮັບອາລິຕ້າເນາະທຸກຄົນເນາະ ຕອນນີ້ກໍເປັນເວລາ 11 ໂມງແລ້ວ ອາລິຕ້າເພິ່ນກໍນອນຢູ່ຄອນໂດຂອງໝູ່ຂອງເພິ່ນເນາະ ຂອງສາວກີ້ວ່າຊັ້ນ. ຊິໄປຮັບນາງ ແລ້ວກໍຈຶ່ງຊິພາກັນອອກເມືອ. ນາງນະວ່າຢາກກິນເຂົ້າປຸ້ນແຈ່ວຂີງວ່າຊັ້ນເດ້. ຕອນນີ້ກໍເປັນເວລາ 11 ໂມງ 12 ໂມງຍັງລະ. ເມື່ອກີ້ນີ້ຫາໄປເສຍເວລາຢູ່ດົນເຕີບໄດ໋ ປະເກືອບເຄິ່ງຊົ່ວໂມງພຸ້ນບໍ່ຈັກ ກວ່າພຸ້ນລະບໍ່ຈັກເນາະ. ໄປແວ່ຊັງຈຽງເນາະທຸກຄົນເນາະ ໄປຊື້ຈານຫີນທີ່ເຮົາໄປເບິ່ງມື້ວານນີ້ແຫຼະ ຊື້ຈານໃຫ້ອາເນາະ. ໂອ້ ລວມໆກໍ 20-30 ໃບ ເບິດປະມານ 3-4 ພັນກວ່າບາດເນາະ 2 ລ້ານປາຍ 2 ລ້ານ 2 ແສນກີບເນາະ ເປັນເງິນລາວເຮົາ. ເຮົາກຳລັງຕຽມໂຕອອກເມືອ ແຕ່ວ່າຄົນໜຶ່ງຫາຍເນາະທຸກຄົນເນາະ ຄົນໜຶ່ງຫາຍ ຫາຍໄປຄົນໜຶ່ງເນາະ ນັ້ນກໍຄືເອື້ອຍໄພ້ເຮົາເອງເນາະ. ເພິ່ນມາບ້ານເພິ່ນແລ້ວເພິ່ນກໍຢາກຂໍຢູ່ຕໍ່ອີກກ່ອນ ມີແຕ່ອາລັນ ອ້າຍເຮົາ ແລ້ວກໍແມ່ຕິ ແມ່ນ ເພິ່ນມານີ້ເຮົາບັດພາກັນເລາະໄປເລີຍຫັ້ນນະ ແລ້ວກໍບໍ່ໄດ້ຢູ່ບ້ານ ແບບບໍ່ໄດ້ຢູ່ແບບນຳພໍ່ນຳແມ່ຫັ້ນນະ. ເພິ່ນກໍຢາກຂໍຢູ່ບ້ານກ່ອນ ແລ້ວເພິ່ນຊິກັບເມືອນຳຫຼັງ. ມີແຕ່ ອ້າວ ແມວຢູ່ ອາລິຕ້າເມືອນຳ. ປ່ຽນຄົນ ປ່ຽນກັນ ປ່ຽນຄົນເນາະ. ຕອນມາຄືໂຕຕຸ້ຍ ໄປຕອນເມືອຄືໂຕຈ່ອຍໃຊ່ປະ? ໂອ້ຍ ເຮັດກະບາບເນາະທຸກຄົນເນາະ. ເພິ່ນກໍຢາກຢູ່ຫັ້ນແຫຼະ ເພາະວ່າເປັນບ້ານເພິ່ນເດ້ ບ້ານເອື້ອຍໄພ້ເຮົາຢູ່ນະຄອນຫຼວງວຽງຈັນນະທຸກຄົນເນາະ. ຊິຮອດລະເບາະ? ຮອດອາລິຕ້າເບາະ? ເຮົາກໍໄດ້ຊື້ອາຫານຂຶ້ນນຳລົດເນາະທຸກຄົນ ເພາະວ່າຄວາມຄິດວ່າບໍ່ຢາກຈອດຊື້ຫຼາຍບ່ອນ ແລ້ວກໍບໍ່ຢາກກິນ ເພາະວ່າຕອນເຮົາມານະ ເຮົາເບິດຢູ່ໃນຮ້ານອີ່ຫຍັງກະລາບປາ ກ້ອຍປານະ 600,000 ປາຍທຸກຄົນ 680 ປາຍພັນບາດພີ່ນ້ອງ. ປ້າ ກິນເຂົ້າຄາບ 1,000 ບາດ ເບິ່ງດູ ຫາກະສີ່ຄົນເນາະ ສີ່ຄົນ 1,000 ບາດ ມັນຖືກຢູ່ບໍ່? ມັນບໍ່ຖືກເດ້ສຳລັບແມ່ຕິ ຕົກຄົນລະເທົ່າໃດ? ຕົກຄົນລະ 200-300 ບໍ່ເນາະ? ແຕ່ມັນກໍແພງນະສຳລັບເຮົາ ແຕ່ວ່າປາເຄິ່ງນະມັນແພງຢູ່ແລ້ວເນາະທຸກຄົນ. ເຮົາຄິດ ເພາະວ່າເຮົາບໍ່ຮູ້ລາຄາ ເພາະວ່າເຂົາເຈົ້າບໍ່ໄດ້ຂຽນລາຄາຢູ່ໃນຫັ້ນຫັ້ນນະ. ກິນແລ້ວບັດຫາກະແຊບຫັ້ນນະ ກະຢ່າ ບໍ່ເປັນຫຍັງ ຄັນແຊບແຫຼະແພງກະບໍ່ເປັນຫຍັງເນາະ. ແຕ່ວ່າຄັນສັ່ງມາແພງແລ້ວບັດມັນບໍ່ແຊບ ກິນບໍ່ເບິດຕິ ເຈັບໃຈເນາະ. ແຕ່ກໍໄດ້ຢູ່ ເຮົາກິນເບິດທຸກເມນູນະຈ໊ະ. ເດ້ ເຮົາຊື້ອັນນີ້ເນາະທຸກຄົນ ເດີນທາງ ເຮົາຊິກິນໄປນຳທາງເລີຍ ຫຼືວ່າຊິຈອດເຂົ້າປຸ້ນແຈ່ວຂີງ ເຮົາລົມກັນຫັ້ນນະ. ນາງອາລິຕ້າຢາກກິນເຂົ້າປຸ້ນແຈ່ວຂີງ ຄັນວ່າເພິ່ນຊິກິນເຂົ້າປຸ້ນກະ ເຮົາກໍຊິລົງໄປກິນຢູ່ຮ້ານເຂົ້າປຸ້ນຫັ້ນ ແລ້ວກະຖືໂອກາດກິນເຂົ້າໃນຫັ້ນເລີຍເນາະ ຄືຊິໄດ້ຢູ່ດອກ. ມັນເປັນທາງເມືອບໍ່ລະ ເຂົ້າປຸ້ນແຈ່ວຂີງຢູ່ໃສເນາະ? ມາຊ່ວຍ ມີຫຼາຍຮ້ານ ຮ້ານມັນຊິກິນເປັນດ້ານໃດບໍ່ຮູ້. ກິນຮ້ານທາງເມືອຊະ ເອົາແບບງ່າຍໆ ແບບສະບາຍໆເນາະ. ວ່າແລ້ວ ແລ້ວກະຊີວິດ ການໃຊ້ຊີວິດຢູ່ໃນເມືອງນີ້ກໍຖືວ່າລຳບາກເນາະທຸກຄົນເນາະ ລຳບາກນະ ແບບບໍ່ມີເງິນກໍຄືຢູ່ບໍ່ໄດ້ ຢູ່ບໍ່ລອດຈ້າພີ່ນ້ອງ. ຂະໜາດເຮົາໄປໄດ້ແບບຫຼາຍໆຄົນນີ້ຫານກັນໄດ້ ແບບບໍ່ແມ່ນນຳອອກຜູ້ດຽວ ບໍ່ແມ່ນແບບບໍ່ມີໃຜລ້ຽງເດ້ທຸກຄົນເອີຍ. ແບບໄປນີ້ກໍຫານກັນ ຫານເຄິ່ງ ຫຼືວ່າໄປສີ່ຄົນກໍຫານສີ່ເນາະ ລາຄາແຕ່ລະອັນແຕ່ລະອັນກໍຫານກັນ. ຊີວິດການໃຊ້ໃນເມືອງແບບລຳບາກແຮງ. ໂອ້ ຊິໃຫ້ອາລິຕ້ານັ່ງຢູ່ລົດນີ້ແຫຼະເນາະ ຊິໃຫ້ອາລິຕ້າຈັບລົດຢູ່ທາງຫຼັງ ເພາະວ່າຢ້ານລົດລົ້ມເນາະ. ອາລັນຫົວຂວັນແຫຼະ. ເອົາ ເພິ່ນວ່າເຮົານັ່ງໃສ ນັ່ງຫຼັງບໍ່? ນັ່ງຫຼັງຫັ້ນແຫຼະ ຫຼັງກະບະເຮົາເດ້. FC ຜູ້ຟັງຈິງຈັງ ຢ່າຈິງຈັງເດີທຸກຄົນເດີ ເຮົາຊິເຮັດອີ່ຫຼີນີ້ແຫຼະ. ເອົາຄອນເທັນໄວ້ກ່ອນເດ້ ຊີວິດຕິດຄອນເທັນ. ຊິໃຫ້ອາລິຕ້ານັ່ງກະບະເນາະ ຄຸມລົດເດ້ ຄຸມລົດເດ້ ຢ່າລົດອ້າຍລົ້ມເນາະ. ລົດລະດັບສອງນັ້ນ. ລົດລະດັບສອງພຸ້ນໄດ໋ ໄດ້ທີສອງ. ເບິ່ງ ເອົາມາເບິ່ງດູຄັນນະ. ເຮົາມາວຽງນີ້ກໍບໍ່ໄດ້ເສຍເປົ່າເນາະທຸກຄົນເນາະ. ເຮົາມາໄດ້ຂັນແບບງົງໆ ແລ້ວກໍໄດ້ເງິນເຕີມນ້ຳມັນຢູ່ໜ້ອຍໜຶ່ງເນາະ. ເດ້ ນີ້ ອັນນີ້ກໍແມ່ນຂັນທີ່ເຮົາໄປແຂ່ງລົດໄດ້ຢູ່ນະຄອນຫຼວງວຽງຈັນເນາະທຸກຄົນ. ໄປໂຊແລ້ວບັດນີ້ ໂຊພໍ່ໂຊແມ່ແລ້ວ ພູມໃຈແລ້ວ. ສອງຄົນເພິ່ນ ເອົາຕັ້ງໜ້າອີກໄດ໋. ນີ້ຢາກຕິດພຸ້ນລະ ຢາກກະໂປງ ຢາກຕິດຢູ່ກະໂປງບໍ່? ຢາກຕິດຢູ່ກະໂປງລົດບໍ່? ຕິດໃສ່ກັນແລ້ວ ຊື້ສະກ່ອນ 3M ເປັນແນວໃດ ນ້ຳມັນເຮົາຮອດຢູ່ບໍ່? ບໍ່ຊົງ ຮອດຢູ່ ຮະ? ເຈົ້າເຊື່ອລົດບໍ່? ອ້າຍກັບອາລັນກໍນັ່ງໜ້າເນາະ ເພາະວ່າອ້າຍເປັນຊິລິເນາະ ຊິລິ ຍັງສະລຶມສະລືຢູ່. ເອີ ຜູ້ບອກທາງຫັ້ນນະ ຊິລິບອກທາງ. ໂອ້ ຊິລິມານຳເລີຍມື້ນີ້ Google Map. ໂອເຄເນາະທຸກຄົນ ດຽວເຈີກັນຢູ່ບ່ອນຮັບອາລິຕາເລີຍເນາະ. ປ້າ ພີ່ນ້ອງ ບໍ່ໄຫວເນາະທຸກຄົນເນາະ. ເຮົາຊິກິນເຂົ້າຢູ່ລົດ ເຂົ້າໄປຊອຍເມື່ອກີ້ນີ້ນະ ຊອຍອັນເຂົ້າປຸ້ນແຈ່ວຂີງອາລິຕາໄປນະ ລົດແບບແຍ່ກັນ ມັນແທບຊິບໍ່ມີບ່ອນໃຫ້ຈອດເລີຍເນາະທຸກຄົນ. ມັນມີຢູ່ບ່ອນຝາກລົດ ແຕ່ເຮົາຈະບໍ່ເຂົ້າໄປ ເພາະວ່າຢ້ານເຂົາຕັນ ຢ້ານເຮົາອອກມາຍາກເນາະ. ໃຫ້ອາລິຕາກິນຜູ້ດຽວ ເພາະວ່າເຮົາມີອາຫານເຮົາແລ້ວເນາະ. ບໍ່ໄຫວແຮງ. ປ້າ ຕ້ອງໃຊ້ຊີວິດໃນເມືອງ ຂ້ອຍທໍ້ແທ້ມາກ. ຂ້ອຍຊິກິນເຂົ້າຢູ່ລົດນີ້ແຫຼະພີ່ນ້ອງ. ເອົາ ໃສ່ກ່ອນເລີຍ ອ້າຍຍັງລົງໄປຊື້ນ້ຳຢູ່ເນາະ. ແບບລົດແບບໂຄດຕິດເລີຍ ຂະໜາດຕອນນີ້ເປັນເວລາ 12 ໂມງແລ້ວໃດ໋ ແຕ່ກໍຍັງແບບວ່າ ຄົນທີ່ໄປກິນເຂົ້າປຸ້ນຫັ້ນແຫຼະເນາະທຸກຄົນເນາະ ລົດຕິດຫະ ຫຼາຍແຮງ ເຂົາເຈົ້າຈອດແຄມທ່ອງແຄມທາງ. ແຕ່ວ່າຮ້ານເຂົ້າປຸ້ນນະມັນມີບ່ອນຈອດຢູ່ ແຕ່ວ່າເຮົາຊິບໍ່ຢາກເຂົ້າໄປ ເພາະວ່າເຂົ້າໄປແລ້ວຢ້ານອອກມາບໍ່ໄດ້ ຢ້ານໝູ່ຈອດຕັນກະປານນັ້ນ. ນີ້ທຸກຄົນ ເຮົາໄດ້ເປັດປັກກິ່ງ ແລ້ວກະໝູກອບຄືເກົ່າເນາະ. ເອົາ ສາມຄົນນີ້ກະເບິດເທົ່າໃດກ່ອນນີ້ຫາ ອ້າຍຊື້ 200,000 ປາຍເນາະ. ໂອເຄ ບໍ່ມອດບໍ່? ກິນໃຫ້ເຮົາເລີຍ ບໍ່ມອດບໍ່? ມອດກໍປິດກະຈົກ. ເອົາ ວ່າມັນອາກາດມັນບໍ່ໄດ້ຮ້ອນປານໃດເດ້. ເອົາແວ່ນລົງ ຊິດີກວ່າ ປະຢັດນ້ຳມັນ. ຊົ່ວມັນຊິແລ້ວ. ເອີ ນ້ຳມັນລົງ. ເອີ ນີ້ຫັ້ນເດ ໂອ້ຍ ກໍໄດ້ ກໍໄດ້ ຊ່ອງດຽວ. ກິນຢູ່ແບບນີ້ແຫຼະພີ່ນ້ອງ. ມາ ມາ ກິນເຂົ້າຢູ່ລົດເນາະ ປະສົບການໃໝ່ ປະສົບການໃໝ່ພີ່ນ້ອງ. ມາວຽງຈັນ ບໍ່ແມ່ນຄັ້ງແລກອີກເດ້. ຢ່າມາເຖາະ. ເອົາ ກິນ ຜູ້ຊິເຂົ້າກໍຊິເຂົ້າ ຜູ້ຊິອອກກໍຊິອອກ. ເອີ ປ້າ ບໍ່ໄຫວແຮງ. ເພາະວ່ານາງກີ້ເນາະ ໝູ່ຂອງອາລິຕາພາໄປ ເຮົາບໍ່ໄປນຳຊະ ເພິ່ນໄປຮອດກ່ອນເຮົາ. ເຂົ້າໄປແລ້ວກໍຄືເຂົ້າໄປເລີຍຫັ້ນນະ. ເອີ ເຂົ້າໄປແລ້ວກໍແບບເພື່ອຊິໄດ້ອອກມາອີກຫັ້ນນະ. ຈົນໝູ່ກິນແລ້ວພຸ້ນແຫຼະ. ກິນໂຊ FC ອັນນີ້ຍັງແຊບກວ່າເຂົ້າປຸ້ນແຈ່ວຂີງຢູ່ຈັກ. ມັກມັນ ເຮົາເວົ້າໃນຕອນທີ່ເຮົາບໍ່ມີອັນນັ້ນນະ. ອະລ່ອຍ ກິນເດັງໆ. ມາພີ່ນ້ອງ ຂໍອະນຸຍາດກິນເຂົ້າກ່ອນເດີ ກິນເຂົ້າແລ້ວຊິອອກເດີນທາງກັບ ຖົງເດີ. ໃນຖົງໃສ່ກະດູກ ເອົາລົງຂ້າງນັ້ນກໍໄດ້. ໝູ່ຊິຮ້ອງໃສ່ທິຊູເອົາ. ຫຶ ບໍ່ໄດ້ກິນແລ້ວ ມື້ວານນີ້ກໍບໍ່ໄດ້ກິນ. ບໍ່ມີຖ້ວຍຈ້ະ. ມື້ຊືນຫະ. ເຮັດບີເອົາເດີ. ເອີ ກໍໄດ້ ຄັນຊິບໍ່ຄວາມໃສ່ລົດ. ເຮົາເປັນຜູ້ປະສົບໄພວັນທີ 2 ຄືກັນ. ຄືກັນ. ແຕ່ຄວາມໝາຍເຂົາໃຫ້ມາສອງຖົງ. ຕອນນີ້ນາງງາມຈັກກະວານໂລກກະໄດ້ຂຶ້ນລົດມາແລ້ວເນາະທຸກຄົນເນາະ. ດຽວຊິມາສຳພາດ ວ່າ ນາງບອກວ່າເຂົ້າປຸ້ນແຈ່ວຂີງແຊບວ່າຊັ້ນ. ເອົ້າ ສະບາຍດີທຸກຄົນ ໄປກິນເຂົ້າປຸ້ນແຈ່ວຂີງມາກ່ອນຊິເມືອນະຫະ. ອີ່ຫຍັງ ວ່າຫຍັງ? ເອື້ອຍທຳໃຈໄວ້ແລ້ວລະ ວ່າ ມັນມາກັບມັນ ຢູ່ ຮູ້ໄວ້ເລີຍຊະຕາກຳ. ແບບໃດບໍ່ເຂົ້າໃຈ? ເອີ ຍາກຢູ່ຜູ້ດຽວ. ຍາກໝ່ອງໃດ? ກໍຄືວ່າບໍ່ໄດ້ຍາກນະ ມາກໍບໍ່ໄດ້ມານຳ ມີແຕ່ຂໍເມືອນຳຊື່. ຖ້າກັນນີ້ລະ. ເອີຍ ຖ້າແປັບດຽວ ບໍ່ວ່າຖ້າບໍ່ໄດ້ ຂະໜາດຖ້າເຂົາກັບມາຍັງຖ້າໄດ້. ໃຜຊິກັບມາ? ເອີ ເອົ້າ ເປັນອັນໃດ? ກະມ່ວນເນາະທຸກຄົນ. ແມ່ນ ທຸກສິ່ງທຸກຢ່າງ ທຳອິດເຮົາບໍ່ໄດ້ຢາກມາໃດ. ໂອ້ຍ ຂໍອະນຸຍາດນະ ທຳອິດເຮົາບໍ່ໄດ້ຢາກມາ ເພາະວ່າການເດີນທາງມັນຫຍຸ້ງຍາກ ມັນລຳບາກ. ແລ້ວບັດນີ້ພໍດີອາຫັ້ນມາທາງໄທ ແລ້ວກໍເລີຍຕິດລົດມານຳອາ ແລ້ວຂາເມືອກໍເລີຍວ່າເມືອນຳອ້າຍ. ທີ່ຈິງຫັ້ນທຳອິດອາຫາຊວນໄປນອນເຮືອນ ແຕ່ວ່າອາກໍຄາວຽກຫຼາຍຢ່າງເນາະ ລາວຕ້ອງໄປເຮັດວຽກເຮັດນັ້ນເຮັດນີ້ ແລ້ວພໍດີມີສາວກີ້ເນາະ ນ້ອງກີ້ທີ່ວ່າເຄີຍຫຼິ້ນນຳກັນໄດ້ 2 ປີກວ່າແລ້ວເນາະ ຮູ້ຈັກກັນມາ ແລະເພິ່ນນັ້ນຍ້າຍຫ້ອງໄປຢູ່ອາພາດເມັນຢູ່ຊັ້ນ 6 ແລ້ວເພິ່ນຢູ່ຄົນດຽວຊີ້ນະ ເພິ່ນເລີຍວ່າມາພັກນຳເຂົາບໍ່ ເຂົາກໍຢູ່ຄົນດຽວ ໄປມາມັນຈຶ່ງສະດວກ ຊິພາໄປນັ້ນໄປນີ້ ກັບມັນຢູ່ໃນຕົວເມືອງ ແລ້ວກໍເລີຍໄດ້ໄປພັກກັບໝູ່ເນາະ ໝູ່ກໍພາໄປນັ້ນໄປນີ້ ແຕ່ວ່າລາວຫັ້ນເຮັດວຽກຫຼາຍຈົນແບບ ຈົນບໍ່ມີເວລາພັກຜ່ອນຊີ້ນະ ກໍເລີຍວ່າໄດ້ຢູ່ຫ້ອງຄົນດຽວນຳ 2 ຄືນແລ້ວ ຢູ່ຄົນດຽວ ແຈ້ງແລ້ວຈຶ່ງມາ. ບໍ່ວ່າວີບໍ່? ບໍ່ ນອນຫຼັບສະໜິດ ເຮັດຄິດຊະວ່າເປັນຫ້ອງຕົວເອງຊີ້ນະ. ເອົາ ມັນກໍມີຄວາມປອດໄພເດ້ ເຮົາຢູ່ຊັ້ນ 6 ພີ້ ມັນກໍມີ ລປພ ແບບຟີລແບບຢູ່ຄອນໂດຢູ່ໄທຫັ້ນນະ. ເຊີເນາະ ໝູ່ລະໄປນອນຍັດກັນຢູ່ສີ່ຄົນຫ້ອງ. ເອົາ ກໍຈັ່ງວ່າທຸກຢ່າງມັນອຳນວຍຄວາມສະດວກ ມັນສຳບາຍເນາະ ເຮົາ ອີກຢ່າງເຮົາກໍໂສດ ເຮົາບໍ່ໄດ້ແບບມີໃຜມາຄອງ ມີໃຜມາຫ່ວງຫັ້ນນະ ແລ້ວເຮົາກໍເລີຍໃຊ້ຊີວິດແບບນີ້ ດຽວມີໂອກາດ ແມ່ນ ມີໂອກາດບາງເທື່ອອະນາຄົດເນາະ ເຮົາອາດຊິໄດ້ມາຫຼິ້ນດຸ ຫຼືວ່າໃຫຍ່ມາຮຽນຢູ່ພີ້ນະ. ມີຄວາມຝັນບໍ່ນີ້? ບໍ່ມີຄວາມຝັນ ແຕ່ວ່າວາງແຜນໄວ້ ເຜື່ອໄວ້ເນາະ ແພນ ແມ່ນ ເພາະວ່າທຸກສິ່ງທຸກຢ່າງບໍ່ມີຫຍັງແນ່ນອນ. ເອີ ບໍ່ມີຫຍັງແນ່ນອນ ສິ່ງໃດມີຄວາມສຸກ ຍັງບໍ່ແນ່ນອນເນາະ. ແມ່ນ ສິ່ງໃດມີຄວາມສຸກກໍຟ້າວເຮັດ ສິ່ງໃດມີຄວາມທຸກ ສິ່ງໃດເຮັດໃຫ້ທຸກໃຈກໍຟ້າວຕັດຖິ້ມ. ໂອເຄ ເລີດໆ. ປານໃດເຈົ້າຊິຕັດຜົວອອກ? ຕັດອອກບໍ່ໄດ້ ຕັດໄດ້ແຕ່ຜົມໂຕນີ້. ເພາະວ່າຜົວຄືຫຍັງ? ຜົວກໍຄືຜົວ. ເອີ ຜົວຄືຄວາມສຸກ ແຕ່ວ່າຄັນແມ່ນຄວາມທຸກກໍຕັດຖິ້ມໄປແລ້ວ. ທຸກແນ່ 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 ເຄີຍເວົ້າແທ້. ກ່ອນຊິອອກມານີ້ຮູ້ຈັກບໍ່? ມັນກໍຕ້ອງແບບວ່າ ມີຄວາມໝາຍວ່າສຸກກໍສຸກ ສຸກຫຼາຍກວ່າທຸກຊີ້ນະ. ເອີ ມາຊິ ເລົ່າສູ່ຟັງ ມັນບາລານກັນ ບໍ່ມີດີກວ່າ. ຊິເລົ່າສູ່ຟັງ ກ່ອນຊິອອກມານີ້ ຫາເສື້ອປະມານ 30 ນາທີ ເສື້ອຊື້ມາໃຫ້ໃໝ່ມື້ຄືນນີ້ ໄປເລາະອັນແຄມຂອງ ກໍໃສ່ຖົງຄັກແນ່ຫັ້ນນະ ແລ້ວກໍມາຮອດເຮືອນແລ້ວໄດ້ເສື້ອນະ ແລ້ວກໍປະຢູ່ນອກ ບໍ່ແນ່ໃຈວ່າແມ່ຂອງເມຍອ້າຍເອົາໄປຖິ້ມບໍ່ ພໍອອກມາບໍ່ເຫັນຫຍັງເລີຍ. ເອົ້າ ເຄື່ອງຢູ່ໃນນຳໝູ່ນີ້ບໍ່ມີ ບໍ່ຫຼົງເລີຍ ຫາຈົນເມື່ອຍລະ. ຖົງຢາງທີ່ເປັນເສດບໍ່ເຫຼືອນະ. ເອີ ອ້າຍວ່າຖົງຢາງທີ່ເປັນເສດລະ ປ້າ ບໍ່ວ່າລາວບໍ່ປືດເບິ່ງເນາະ ຖົງເຄື່ອງເຮົາເນາະ. ຄຶດຢູ່ ຍັງງຶດຢູ່ໃດ໋ ແບບໃສ່ກົ້ນລົດມາຈົນຮອດເຮືອນລະ ຊື້ໃຫ້ເພິ່ນນະສອງໂຕ. ແລ້ວສະຫຼຸບຄືບໍ່ເຫັນແມ່ນບໍ່? ບໍ່ເຫັນ ໄປລ້າໆ 170,000 ຫາຍ. ເອົາ ບໍ່ໄດ້ຖາມແມ່ເມຍວ່າຊະ? ຫາຍຕັ້ງແຕ່ມາຈົນວ່າບໍ່ຮູ້ ລາວເວົ້າ ລາວຕອບມາໄດ້ວ່າບໍ່ຮູ້. ເອົາ ແລ້ວໃຜລະມ້ຽນລະ? ບໍ່ຮູ້ອີກ. ໃຜຢູ່ເຮືອນແດ່ຊະ ຈັກຄົນ? ບໍ່ຮູ້. ບໍ່ມີຫຍັງບໍ່ຮູ້ເລີຍຫະ. ເຂົ້າມຸງໃຜມຸງມັນ. ເອີ ແບບແຕ່ລະຄົນບໍ່ໄດ້ເຫັນໜ້າກັນເລີຍ ແບບມີແຕ່ເຫັນກັນສີ່ຄົນນີ້ໄປນຳກັນນີ້ ບໍ່ໄດ້ເຫັນ. ໃຜຊິມ້ຽນເຮືອນຊະ? ເຮົານັ້ນເຂົ້າມາ ລາວຊິອອກໄປເລີຍ. ຫັ້ນແຫຼະ. ເອີ ແລ້ວຄືຊິແມ່ນແບບອັນ ຊຸມເພິ່ນນະເອົາອອກແຕ່ກົ້ນລົດ ເພາະວ່າຝົນຕົກແຫຼະ ເອົາເຂົ້າກົ້ນລົດໄວ້ເບິດ ເຄື່ອງນະ ແລ້ວເຄື່ອງເສື້ອອາລັນຢູ່ນຳມັນ ຢູ່ນຳອ້າຍ ອ້າຍວ່າຖົງເຄື່ອງນະຈົນຈັບອອກຈາກກົ້ນລົດລະ. ເພິ່ນກໍວ່າຈັກຊິແມ່ນຍື່ນໃຫ້ໃຜ ຫຼືວ່າປະໄວ້ ແລ້ວອາລັນເພິ່ນວ່າບໍ່ໄດ້ຮັບ ບໍ່ໄດ້ຮັບ ວ່າບໍ່ໄດ້ຮັບຈາກເສື້ອຈາກອ້າຍຫັ້ນນະ ອ້າຍໜ້າຈະເອົາມາປະໄວ້ ແລ້ວກໍມັນຊິຫຼົງໄປໃສເຮີ້ຍ ເລາະຈົນທົ່ວເຮືອນ ເຮືອນກໍບໍ່ໄດ້ແມ່ນວ່າຮົກຫັ້ນນະ. ເສດຖົງຈື່ກໍຫາບໍ່ເຫັນຊິວະ. ແມ່ນ ບໍ່ໄດ້ໄປຄົ້ນເອົາໃນຖັງຂີ້ເຫຍື້ອບໍ? ໂອ້ ຖັງຂີ້ເຫຍື້ອກໍແປ້ນຄັກປານຫຍັງນີ້. ສະແດງວ່າລົດເອົາໄປແລ້ວແມ່ນບໍ່? ໂອ້ຍ ທໍ້ແທ້ເລີຍ. ຊື້ໃຫ້ສອງໂຕໄດ້ໃຊ້ໂຕດຽວ ຄັກໆ. ຕັ້ງແຕ່ມາຜູ້ໃດອາລັນສໍ້ນະ ສໍ້ນະກະແຈກໍພໍແຮງ ສໍ້ເສື້ອພໍ ປະຫວັດສາດຕະຫຼອດນະ ເພິ່ນມີເລື່ອງເລົ່າ ມີປະສົບການຫັ້ນນະ. ເຫັນຢູ່ໃສ? ເຫັນຢູ່ໃສ? ໂອ້ຍ ກັບມາໂລດເຈົ້າ. ເອີ ບໍ່ໄດ້ ເທື່ອຕອນແລງແມວວ່າ ດຽວໆ ຊິເຈົ້າໄວ້ຢູ່ຫຼັງຕູ້ນີ້. ບໍ່ມີ ບາງເທື່ອເຂົາເຫັນໄວ້ໃນພື້ນແລ້ວ ຈະໄດ້ວ່າເຂົາໄປໄວ້ໃນຫຼັງຕູ້ໃຫ້ ບໍ່ເຫັນດອກ. ເດ້ໆ ເປຕາ ກໍເຈົ້າຂອງເຕັນ. ເອົ້າ ແມ່ນໆ ແວ່ກິນນ້ຳກ່ອນບໍ? ແວ່ກິນນ້ຳກ່ອນຕິ. ເອົ້າ ຮ້ານຜູ້ບ່າວເອີຍ ໄດ້ນີ້ນະ. ເອີ ເດີ ທຸກຄົນເບິ່ງໄວ້ເດີ ຜູ້ບ່າວ. ຫື? ຊື່ໃດ? ບ່າວຂາຍລົດ ບ່າວສົມສີ. ເຕັນ ມັນມີເຕັນໂຕໜຶ່ງ ບ່າວສົມສີຫັ້ນເດ້. ເວົ້າໄປເລີຍເນາະທຸກຄົນເນາະ. ປ້າຕິດໄຟແດງເລີຍ ດຽວພັກຄລິບໄວ້ກ່ອນ. ເຮົາສາວໂສດເຮົາຍັງອາຍເຈົ້າເລີຍ ຈະເວົ້າ. ບໍ່ ຊິໄປແວ່ບ່າວໄຊໃດນີ້ນະ. ເພິ່ນວ່າຢາກໃຫ້ກິນເຂົ້າທ່ຽງນຳ ຄືຊິບໍ່ໄດ້ທ່ຽງ. ບໍ່ເດີ ອ້າຍ ເຊົາເດີ. ແວ່ ຢ້ານເພິ່ນເປັນແບບວ່າຊິງອນຫັ້ນນະ ຄັນບໍ່ແວ່ຫັ້ນນະ. ເຮົາມາເຮົາກໍບໍ່ໄດ້ຟ້າວໄດ້ເລັ່ງຫຍັງ ລົດເອງ ແວ່ກໍແວ່ ບໍ່ຢາກເມືອເດິກກວ່າປານນັ້ນຫັ້ນນະ. ກໍໄປແວ່ນອນຢູ່ອັນ ພຸ້ນນະ ຄຳມ່ວນ ແລ້ວຕື່ນມາກໍໄປຂຸນກໍແລນ ຂຸນກໍແລນ ກໍແລນ ພຸ້ນ. ໂອ້ຍ ຮອດຈັ່ງວ່າເດີ ບໍ່ຮູ້ຊິຮອດຈັກໂມງນີ້. ຕອນນີ້ກະພີ່ນ້ອງ 1 ໂມງແລ້ວຄ່ະ ນີ້ ໂອ້ຍ ອ່ະ ພັກຄລິບໄວ້ກ່ອນ. ເຮົາເລີຍຄິດວ່າເມຍອ້າຍກໍເມືອນຳ ເວົ້າຊະ. ແລ້ວ ໂອ້ຍ ຊິເຮັດຈັ່ງໃດເດ ຂີ່ຍົນ ຊິນັ່ງໃສເນາະ ບໍ່ ເພິ່ນຢ້ານເພິ່ນບໍ່ມີບ່ອນນັ່ງ. ດຽວຄືແບບປ່ຽນກັນ ຕອນມາຄືໂຕຕຸ້ຍ ຕອນເມືອຄືໂຕຈ່ອຍວ່າຊັ້ນ. ນຳບ່າວທົງຫາເມືອຕັ້ງແຕ່ເຊົ້າພຸ້ນໃດ. ເພິ່ນກໍບໍ່ເມືອນຳລາວຊະ. ຄັນເມືອແລ້ວບອກຫຼານແດ່ເດີ ຫຼານຊິຕິດລົດເມືອນຳ. ໂອ້ ບ່າວຄາວຽກແລ້ວກໍເມືອ ຄາວລາວວ່າຕິ ມາແຕ່ເດິກໆພຸ້ນນະ. ທີ່ຈິງລາວກໍບໍ່ຢາກໃຫ້ເພິ່ນເມືອນຳຫັ້ນແຫຼະ. ແມ່ນແທ້ ລາວເອົາຜູ້ສາວໄປນຳ. ລາວບໍ່ເອົາໄປດອກ ມັນຊິເປັນກອງຂອງຄໍລາວ. ຕັ້ງແຕ່ໄປຫຼິ້ນບຸນບັ້ງໄຟພຸ້ນນະ ວ່າຊວນຫຼານແດ່ ວ່າເອົາມາເຮັດຫຍັງລາວວ່າ. ເຈັບບໍ່ຄຳນີ້ຫະ ເຈັບບໍ່ຄຳນີ້ຫະ? ເມື່ອເຮົາສະໜິດກັນເກີນ. ຕີຕົນເລີຍເນາະ ໃຜກໍບໍ່ຢາກເອົາໄປນຳເນາະ ຄວນຄິດເລີຍເດ້ນີ້. ໂອເຄ ພີ່ນ້ອງພັກຄລິບໄວ້ກ່ອນເດີທຸກຄົນ. ຕັດພາບມາຕອນນີ້ເຮົາກະມາແວະຊື້ເຂົ້າຈີ່ປາເຕ ຫຼືວ່າເຂົ້າຈີ່ເປົ່າ ໄປຝາກແມ່ຍ່າກັບຝາກຄຸນແມ່. ຕ້ອງມີແນວຝາກແນວຕ້ອນເນາະ. ເຮົາເລືອກໂລດ. ມີເຂົ້າຫຼາມອີກ. ດຽວຊິເລືອກເບິ່ງກ່ອນເດີພີ່ນ້ອງ ຫຼາຍແຮງ. ປິ່ນກ້ອງຫຼັງໃຫ້ເບິ່ງຄ່າວໆ. ນີ້ ເຂົ້າຈີ່ບ້ານຟ້າວ. ວ້າ ອ່ະ ເຜືອກບໍ? ເຜືອກອົບກອບບໍ? ຢ່າຄືມາຈິ້ມແຂ້ວ ຄືຊິແຫ້ງ. ເລືອກກ່ອນ ເລືອກກ່ອນ. ອັນນີ້ຫວານບໍ? ອັນນີ້ເປັນເຂົ້າຈີ່ຫວານເນາະ ຖົງລະ 30 ສຽມສັບ 30. ເອົາໂຕເຕເດ. ກະເຕເພື່ອຮອດ ເພື່ອບູດ ຈັກເຮົາຊິໄປຮອດໂມງໃດ. ຄິດໃໝ່ ຄິດໃໝ່. ໂອເຄ ດຽວຊື້ກ່ອນເນາະທຸກຄົນເນາະ. ປ້າ ພີ່ນ້ອງ ຕອນນີ້ເປັນເວລາ 4 ໂມງຄ່ະ ຫາກະຮອດປາກຊັນ ຍັງອີກ 3 ຊົ່ວໂມງຮອດສະຫວັນນະເຂດຈ້າພີ່ນ້ອງ. ເຈີດ່ານໜຶ່ງເນາະ ແຕ່ວ່າເພິ່ນຈັບຄວາມໄວ ເພາະວ່າເຮົາແຊງລົດພ່ວງ ເຮົາແຊງລົດພໍ່ວົງ ກໍເລີຍໃຊ້ຄວາມໄວສູງແດ່ໜ້ອຍໜຶ່ງເນາະ ກໍເລີຍວ່າ ຄວາມໄວນ້ອງຂຶ້ນເດີ. ໂດຍ ອ້າຍບໍ່ເປັນຫຍັງເດີ ຂໍນຳເດີອ້າຍເດີ. ຂໍຈັ່ງໄດ້ເສຍໄປແສນໜຶ່ງ. ເອົາ ຂໍນີ້ແຫຼະ ຂໍອັນນຳອ້າຍແຫຼະ. ຂໍຫຼຸດ ຂໍຫຼຸດຫຼືຂໍຕື່ມ? ຂໍຫຼຸດ ຂໍຫຼຸດເດ້. ປ້າ ສະພາບແຕ່ລະຄັນ ໂຕໃດລົ້ມເມື່ອຄືນນີ້? ຄັນລົ້ມເຮົາບໍ່ໄດ້ເປື້ອນໃດ ເບິ່ງແມ. ເມື່ອຄືນນີ້ຄັນນີ້ລົ້ມ. ລົ້ມເປັນຊີ້ ບໍ່ເປື້ອນ. ບັດຄັນບໍ່ລົ້ມ ເບິ່ງແມ ຄັນບໍ່ລົ້ມອະ. ກົ້ນຢາງດິນ ຢັນລົດໄປ. ຕອນນີ້ເຮົາກໍມາແວ່ນຳບ່າວເນາະທຸກຄົນເນາະ ມາແວ່ບ່າວໄຊຈ້າ. ເພິ່ນຢາກໃຫ້ນອນຢາມ ແຕ່ວ່າເຮົາບໍ່ໄດ້ນອນດອກ ເພາະວ່າຄິດຮອດລູກແຮງແລ້ວ. ວ້າ ເພິ່ນຊິກິນໄດ້ຢູ່ບໍ່ນີ້ຫະ? ແຕ່ວ່າເຮົາຄືບໍ່ຊ່ອຍເພິ່ນແດ່. ໄປເອີ້ນອັນໝໍປາມາ. ສົງສານເນາະ. ບອກກະແຈ ໄປໃສເວລາ? ລັກລົດກ່ອນເດີ. ໂອ້ຍ ຫຼານມາແລ້ວນີ້ເນາະ. ນີ້ ອາດຈະຢາກໃຫ້ນອນຢາມເນາະ. ບໍ່ລົມນຳແຫຼະ ແນວນີ້ຄຽດກ່ອນ. ຊຸເພິ່ນນະ ຄັນບໍ່ມີຄົນມາ ເພິ່ນກໍບໍ່ໄດ້ອອກມາແຕ່ເຮືອນໃດ. ນາງລິຕາກໍຢາກກິນອີ່ຫຍັງເກາະ? ພິດຊາກໍ ຍ້ອນອະດີດ ຄືຕັ້ງແຕ່ຕອນເພິ່ນຄາວຍັງນ້ອຍ ແລ່ນລົດ ແລ່ນໄລ່ລົດ ອີ່ຫຍັງເກາະ ໄລ່ລົດຂາຍພິດຊາ. ເສືອ ລອງເສືອສວບ. ປ້າ ຢູ່ໃນຫ້ອງຫັ້ນແຫຼະຫັ້ນນະ. ເຮົາມາປານນີ້ຍັງບໍ່ອອກມາຢູ່. ຫ້ອງພໍ່ເຖົ້າເດ້ ນີ້ໝູ່ນອນນີ້ເດ້ ຍັງຄືເກົ່າຢູ່ບໍ່? ຮັລໂຫຼ. ເອົາແຫຼະ. ຫ້ອງອອກມາ ຫາເປີດໄຟກ່ອນ. Hi ດຽວເດ້ ຈືດ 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 ເປີດໄປເລີຍນີ້ ເອົາ ຮະ ພິລຶກເນາະ. ຍັງໃສ່ສະລິບຢູ່ນະຮະ. ຖ້າແມ່ນໂຈນມາກໍບໍ່ໄດ້ຍິນແຫຼະເນາະ ໂຈນມາລັກເຄື່ອງກໍບໍ່ໄດ້ຍິນຊັ້ນແຫຼະ. ດີແລ້ວ ທຸກເຮືອນແລ້ວຈັ່ງເມືອ. ບໍ່ໄດ້ ໂນຈ້າ ฉันแต่งตัวมาสวยเลยวันเนี้ย ຢາກໃຫ້ຖູເຮືອນໃຫ້ອີກໄດ໋ ໂນ ໂນ ວັນນີ້ໄມ່ຄ່ະ ໄມ່ຄ່ະ. ໂອເຄ ດຽວພັກຄລິບໄວ້ກ່ອນເນາະທຸກຄົນເນາະ ຖ້າບ່າວແຕ່ງໂຕກ່ອນ. ອີກແລ້ວ ກັບກູ ອ່ະ ໄປ ໄປເລີຍ ໄປ ຈົງເອົາໄປແດ່ຮະ ບໍ່ມີເງິນສົດຮະ. ທຸກຄົນເອີຍ ກິນກໍບໍ່ອີ່ມເນາະ ເຮັດໃຫ້ສະຂອງມັກຂອງໂປດ. ອາລັນນຳ ຂີ່ລົດມາ ຂີ່ລົດມານຳຂະໜົມ ເລາະນຳລົດຂະໜົມ. ໂອ້ຍ ເອົາຊິ ເອົາຊິ. ອາຫານໂປດຕອນເດັກໆແມ່ນບໍ່? ໃຜມັກທີ່ສຸດໃນນີ້? ຍາດກັນກິນບໍ່? ນີ້ ອັນນີ້ອາຫານໂປດເນາະທຸກຄົນນະ ຂອງແຊບ. ຂະໜົມ ນີ້ ເບີກົງເບີເກີກໍມີ. ຫິ້ວມາເລີຍ ແມ່ຕາເດ ແມ່ຕາເດ. ກ້ອນເທົ່າໃດເກາະ? 15 ຫາກ່ອນ. ວ້າວ ສູ່ເພິ່ນກິນແຫຼະ ສູ່ເພິ່ນກິນແຫຼະ. ກິນແລ້ວ ຫຼືວ່າເອົາ 10 ຄົນລະຫ້າບໍ່? ຂອງແຂກມັນວ່າມັນກິນແນ່ ເອົາ 10 ຄົນລະຫ້າບໍ່? ເອົາເມືອຝາກແມ່ເດ້ຊະ ບໍ່ ເອົາຊະ ເອົານີ້ລະ ເອົາບໍ່ຄັກຄືບັກຊັນເດ້. ນີ້ ເຮົາລະຂີ່ນຳມາຕັ້ງແຕ່ຕະຫຼາດພຸ້ນ ມາຮອດນີ້ວ່າມາເຫັນ ເດ້ໆໆ ຂີ່ແລ່ນໄລ່ ເຫັນຂະໜົມຊ້ຳເຫັນອີ່ຫຍັງວ່າຊັ້ນ. ເກືອບເນາະທຸກຄົນເນາະ ເກືອບບໍ່ໄດ້ກິນ. ວ່າຊິໄດ້ນອນປາກຊັນ ແຕ່ວ່າຂໍບາຍບາຍຈ້າ ນ້າບ່າວຢາກໃຫ້ນອນປາກຊັນເນາະ ຢ່າຄືລີງນີ້ແຫຼະຄ່ະ ຂໍກິນນຳເຂົາ. ລົງມາວ່າຊິໄດ້ ປັນກັນ ປັນກັນ. ດີໃຈຂະໜາດ. ເອົາໃໝ່ດູ. ປົກກະຕິກໍຄືເລີຍໄດ໋ລັນ ເຮັງເອົາສຽງມາປະກອບ ອູວາ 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 ໄດ້ກິນຂອງທີ່ຊອບ. ທຸກຄົນ ດຽວຂໍອະນຸຍາດພັກຄລິບກ່ອນເດີ ຕອນນີ້ເຮົາກໍໄດ້ເດີນທາງອອກຈາກປາກຊັນແລ້ວ. ນີ້ ນີ້ບໍ່ໄດ້ຊື້ກິນຍ້ອນແຊບ ເຈີກັນສະຫວັນນະເຂດ ຍ້ອນຄວາມຊົງຈຳ. ທຸກຄົນ ຕັດພາບມາຕອນນີ້ເຮົາກະບໍ່ໄດ້ກັບຮອດບ້ານຊ້ຳ ເພາະວ່າມັນເດິກແຮງ ເຮົາມາຮອດທ່າແຂກແລ້ວທຸກຄົນເດີ ມາຮອດທ່າແຂກປະມານເວລາ 10 ບໍ່ແມ່ນ 10 ເນາະ 9 ໂມງນີ້ແຫຼະ 9 ໂມງເກືອບ 10 ໂມງເນາະທຸກຄົນເນາະ ກາງຄືນ ກໍເລີຍພາກັນຕັດສິນໃຈພັກຢູ່ອັນທ່າແຂກເນາະ ເພາະວ່າເດີນທາງກາງຄືນຮູ້ສຶກວ່າບໍ່ປອດໄພ ຕາລົດກໍບໍ່ຢາກແຈ້ງ ແລ້ວກະລົດຄັນອື່ນທີ່ມາສວນທາງກັບເຮົາຫັ້ນນະ ເຂົາເຈົ້າໄຕ່ຕາສູງ ແລ້ວເຂົາເຈົ້າຂັບໄວ ເຮົາກະເປັນຫ່ວງຊີວິດຕົວເອງແດ່ ແລ້ວກໍເລີຍພາກັນຕັດສິນໃຈພັກນອນຢູ່ທ່າແຂກ ແລ້ວມື້ອື່ນຈັ່ງພາກັນອອກເດີນທາງຕໍ່ເມືອສະຫວັນນະເຂດເນາະທຸກຄົນເນາະ. ຕອນນີ້ກະແຕ່ລະຄົນປະເຮົາໄວ້ຢູ່ຫ້ອງເນາະ ເຂົາພາກັນໄປກິນເຂົ້າ ແລ້ວກະຄືຊິແມ່ນກິນເບຍກິນຫຍັງຫັ້ນແຫຼະ ເຮົາກໍເລີຍໃຫ້ເຂົາມາສົ່ງຢູ່ອັນຫ້ອງ ແລ້ວກະມາຕັດຄລິບເນາະ ໃຊ້ເວລາໄປນັ່ງເຝົ້າເຂົາມາຕັດຄລິບຊະ. ນີ້ກຳລັງເອົາຄລິບອອກເນາະທຸກຄົນເນາະ ຖ້າເບິ່ງກັນເດີ ເຖິງວ່າຊິບໍ່ໄດ້ເອົາລົງແບບຕໍ່ເນື່ອງ ກະຖ້າເບິ່ງນຳກັນເນາະພີ່ນ້ອງ ເພາະວ່າເຮົາໄປແລ້ວເຮົາເມື່ອຍຫັ້ນນະເນາະທຸກຄົນເນາະ ແລ້ວກໍເລີຍໄປຫັ້ນໄປນີ້ ແລ້ວກໍເມື່ອຍ ແລ້ວກໍບໍ່ໄດ້ຕັດລົງຕໍ່ເນື່ອງເນາະ ກໍຢ່າພາວ່າກັນເດີ ເຮົາກໍພະຍາຍາມຕັດລົງເລື້ອຍໆເນາະທຸກຄົນ ທະຍອຍລົງ. ຮູ້ສຶກວ່າຄລິບນີ້ດອງໄວ້ກໍຫຼາຍຄລິບເຕີບເນາະ ແຕ່ກໍຢ່າພາວເດີ ຢ່າພາວເລີກຕິດຕາມເດີ ຢ່າວ່າກັນເດີພີ່ນ້ອງ ບາງເທື່ອເຮົາໄປເຮົາກໍແບບຢາກພັກຜ່ອນເລີຍຫັ້ນນະ ກໍເລີຍແບບບໍ່ໄດ້ຕັດຄລິບລົງ. ມາຮອດນີ້ກະເປັນເວລາ 1 ໂມງລະພີ່ນ້ອງ ແຕ່ລະຄົນຍັງບໍ່ໄດ້ພາກັນມາ ຄືເຂົາຢາກຊິວຫັ້ນລະກະຢ່າເຂົາເນາະ ເຮົາບໍ່ໄດ້ກິນຫັ້ນນະ ບໍ່ຄຶດຢາກ ເພາະວ່າມັນຈັກແບບໃດ ມັນເມື່ອຍເນາະທຸກຄົນ ແມ່ຕີເມື່ອຍເດີນທາງ ແລ້ວກະບໍ່ມັກແດ່ກະບໍ່ມັກແດ່ກະຄືຊິແມ່ນເນາະ ຢາກຢູ່ແບບນີ້ແຫຼະ ຫຼິ້ນໂທລະສັບ ຕັດຄລິບດີກວ່າເນາະ ສຳລັບແມ່ຕີທີ່ຄິດ ເພາະວ່າເຮົາກໍພັກຜ່ອນມາຫຼາຍແລ້ວເນາະ ຕອນໄປວຽງກໍໄປຫັ້ນມານີ້ ໄປຫັ້ນມານີ້ ແບບຈົນເມື່ອຍຈົນເພຍ ແລ້ວກໍບໍ່ຢາກໄປໃສຕໍ່ແລ້ວ ກໍເລີຍຂໍມານອນພັກຢູ່ຫ້ອງ ແລ້ວກໍຕັດຄລິບອອກໄວ້ເນາະທຸກຄົນເນາະ. ສຳລັບຄລິບນີ້ແມ່ຕີກໍຊິຂໍອະນຸຍາດປິດກ່ອນເດີພີ່ນ້ອງເດີ ຝາກທຸກຄົນກົດໄລ ກົດແຊ ກົດຕິດຕາມແມ່ຕີແດ່ເດີ ທີ່ສຳຄັນກໍຄືເບິ່ງໂຄສະນາຊ່ອຍແດ່ເດີພີ່ນ້ອງເດີ ຢ່າພາວເລີກຕິດຕາມກັນເດີ ຢ່າລະກະຢ່າຂ້າມໂຄສະນາເດີພີ່ນ້ອງເດີ ບາຍບາຍ ເຈີກັນຄລິບໜ້າເດີ ດຽວເຮົາຊິມາອັບເດດໃໝ່ໆເນາະ ສິ່ງໃໝ່ໆ ມັນມີເລື່ອງເລົ່າຫຼາຍ ແຕ່ວ່າຖ້າເບິ່ງຄລິບຕໍ່ໄປເນາະ ບາຍບາຍ.